ມັນຢູ່ໜອງບໍ່? ບໍ່ ບໍ່ ມັນເບິດແລ້ວ. ເກັບຕັ້ງແຕ່ຍັງນ້ອຍພຸ້ນ. ອັນນີ້ໄດ໋ ແລ້ວເອົາໄປປ່ອຍໄວ້ ແລ້ວໄປເອົາຄືນ. ໂອ້ ຫຼາຍບໍ່? ດຽວນີ້ຫຼາຍບໍ່? ມີ ບໍ່ມີ ມີແຕ່ເທົ່ານີ້. ມີເທົ່ານີ້ແຫຼະ. ໂອ້ ຂ້ອຍກໍວ່າຢາກໄດ້ຢູ່ໄດ໋ນີ້ໄດ໋ເນາະ ຢາກເອົາໄປປ່ອຍໄວ້ໜອງປາພີ່ນ້ອງເອີຍເນາະ ໃຫ້ມັນ ກະເອົາແຫຼະ. ຮະ? ເຮົາບໍ່ມີໝ່ອງປ່ອຍ. ອັນນີ້ໄດ໋. ໂດຍ ເອົ້າ ເອົາ ເຈົ້າເອົາປະໄວ້ນີ້ກະຢ່າແລ້ວພີ່ນ້ອງເອີຍ. ບໍ່ແລ້ວ ຊິອັນນັ້ນ ອັນເຮົາປ່ອຍໄວ້ ມັນຊິຕາຍເທົ່ານັ້ນແຫຼະ. ເຮົາເອົາປ່ອຍໄວ້ສະນ້ຳສະຫຍັງນີ້ ມັນຊິແຜ່ບໍ່? ກໍບໍ່ຮູ້ຄືກັນ ແຕ່ວ່າມັນມີສັດເກີດ. ສັດຢູ່. ອີຫຍັງເກາະ? ແບບວ່າສັດມັນຢູ່ໄດ໋. ອໍ ແບບວ່າສັດມັກຊົນເນາະ. ໂດຍ ປາມັກ ໂອ້ ເບິ່ງ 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 ຖອດເບິ່ງຢູ່ຫັ້ນ. ໂອ້ ລາວເອົານ້ຳໃສ່. ໂດຍ. ສົມມຸດວ່າບ່າວຈັນຢາກໄດ້ນີ້ ເອົາໃຫ້ບໍ່ນີ້? ເອົາໃຫ້. ວ່າ ບໍ່ຕ້ອງຢ້ານກໍເຮີ້ຍເນາະ. ພາກັນມາແຕ່ໃສ? ອັນນີ້ຄືວ່າເມື່ອຍມຶນແທ້ເນາະ. ໄຂ້ ເປັນໄຂ້. ຕາຍ ພີ່ນ້ອງເອີຍ ເປັນໄຂ້. ແລ້ວເພິ່ນບໍ່ຢາກ ພີ່ນ້ອງເອີຍເນາະ. ຮ້າຍກັນຫຍັງເອີຍນີ້? ບໍ່ ມາບໍ່ຊື້ຂໍ້ໄປຈັກມື້ນີ້ບໍ່? ຮະ? ອັນໃໝ່ບໍ່ ຫຼືວ່າ? ມາບໍ່ຖືກຂໍ້ມື້ນີ້. ເປັນນຳລາວບ່າວໃສ່ແວ່ນຕາບໍ່? ເບິ່ງ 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 ເບິ່ງ. ໂອ້ ທົນອີ່ຫຼີເນາະ ນ້ຳລາວເນາະ. ຕັ້ງແຕ່ບ່າວຈັນຊື້ໄຫຼມາໃຫ້ ຍັງບໍ່ໄດ້ທັນໄດ້ປ່ຽນໄດ້ຫຍັງຈັກເທື່ອບໍ່? ບໍ່. ໂອ້ ນີ້ແຮງຕະຫຼອດ. ພີ່ນ້ອງເອີຍ ນີ້ ທົນອີ່ຫຼີເນາະ. ຖືກອັນດີດີໆ ພີ່ນ້ອງເອີຍ. ມັນເປັນນຳຄົນນຳແຫຼະເນາະ. ຄົນເຮົາ ເຮົາຮູ້ຈັກໃຊ້ ຮູ້ຈັກພິຖີພິຖັນ ຮູ້ຈັກຮັກສາ ວ່າຊັ້ນຊະເນາະ. ລູກແດ່ ຫາຜົວເດ້ ມາເບິ່ງນຳ. ໂອ້ຍ ຢ່າເວົ້າ. ເວົ້າເລື່ອງຜົວນີ້ຕິ. ແລ້ວກັນແລ້ວຊາດນີ້ເນາະ. ແລ້ວແລ້ວ. ຊາດນີ້ລືມແລ້ວ. ເອົ້າ ມັນຊິບໍ່ເຂົ້າຂີ້ໝ້ຽງເບິດແລ້ວບໍ່? ໂອ້ຍເນາະ ມັນບໍ່ເປັນໃຍແມງມຸມຕັນເບິດແລ້ວບໍ່ ພີ່ນ້ອງ ພີ່ນ້ອງເອີຍ. ໂທ້ ຮ້ອນທົ່ວໂລກຕິ ອັນນີ້ພີ່ນ້ອງເອີຍເນາະ. ຂະໜາດມາແຕ່ໄກພີ່ນ້ອງເອີຍເນາະ ມາບ້ານນາໂພຄຳ ເມືອງພີນ ແຂວງສະຫວັນນະເຂດເນາະ. ຕອນນີ້ກະ ໂອ້ ພີ່ນ້ອງເອີຍ ຮ້ອນອົບເອົ້າຄືເກົ່າພີ່ນ້ອງເອີຍເນາະ. ບໍ່ວ່າຊິໄປຢູ່ບ້ານໃດເຂດໃດຂອງປະເທດລາວເນາະ ຖືວ່າຮ້ອນເບິດຊຸໝ່ອງຊຸບ່ອນພີ່ນ້ອງເອີຍເນາະ. ມື້ນີ້ກະທາງບ່າວຈັນພີ່ນ້ອງເອີຍເນາະ ຕັດພາບມາທາງພີ້ພີ່ນ້ອງເອີຍເນາະ ມາດິນມາແອ່ນນຳສອງສາວເພິ່ນກ່ອນພີ່ນ້ອງເອີຍເນາະ. ຕັ້ງແຕ່ມາມອບຂອງຢູ່ຂອງກິນໃຫ້ແຕ່ກ່ອນພຸ້ນ ເປັນຈັ່ງໃດເດ້ວ່າຊັ້ນເນາະ. ເຂົ້ານ້ຳຊຳປາ ໝາກຫຸ່ງໝາກຮອຍເນາະ ເບິດແລ້ວບໍ່ພີ່ນ້ອງເອີຍ. ເອົ້າເນາະ ມື້ນີ້ເຂົ້າມາດິນມາແອ່ນນຳເພິ່ນອີກກ່ອນພີ່ນ້ອງເອີຍເນາະ. ກະກ່ອນອື່ນພີ່ນ້ອງເອີຍເນາະ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ເຂົ້າມາແບບຊຸມໆອີກແລ້ວພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ມາຮອດຕອນບ່າຍ 2 ໂມງກວ່າໆ ພີ່ນ້ອງເອີຍເນາະ ກ່ອນຊິເດີນທາງຂຶ້ນທາງເຊໂປນ ໄປແບບປຸບປັບມື້ນີ້ພີ່ນ້ອງເອີຍເນາະ. ຢູ່ເຮືອນມັນຮ້ອນພີ່ນ້ອງເອີຍ ບໍ່ໄຫວເນາະ ຫາເລາະຊ່ອຍພີ່ຊ່ອຍນ້ອງກ່ອນຊິຮອດມື້ບຸນວ່າຊັ້ນຊະພີ່ນ້ອງເອີຍເນາະ. ຍັງອີກ ມີເວລາອີກສາມມື້ເນາະ ທີ່ທາງບ່າວຈັນທີ່ຈະຂຶ້ນມາພີ່ນ້ອງເອີຍເນາະ. ຂຶ້ນມື້ນີ້ນອນສອງຄືນພີ່ນ້ອງເອີຍເນາະ ຂຶ້ນໄປຫານອນຢູ່ສອງຄືນ ແລ້ວກໍຊິກັບລົງມາ ເພາະວ່າທາງບ່າວຈັນນີ້ມີໂຮງທານເຂົ້າປຸ້ນພີ່ນ້ອງເອີຍ ກັບນ້ຳເຄື່ອງດື່ມ ເຄື່ອງດື່ມເນາະ ແກ່ວັດບ້ານໂຄກໃຫຍ່ຂອງພວກເຮົາພີ່ນ້ອງເອີຍ ບ້ານຂອງສາຍບຸນຫຼາຍໆຄົນເນາະ. ເນາະ ກ່ອນອື່ນ ກ່ອນຊິເຂົ້າເບິ່ງເຂົ້າຊົມຄລິບນີ້ ກ່ອນຊິເຂົ້າໄປດິນໄປແອ່ນນຳນ້ອງປີໃໝ່ພີ່ນ້ອງເອີຍເນາະ ທາງບ່າວຈັນກາບທັກທາຍເນາະ ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນເບິດສູ່ຄູ່ສູ່ຄົນເດີ. ເຈີກັນກັບບ່າວຈັນຄົນໜ້າແຫຼ້ຄືເກົ່າມື້ນີ້ພີ່ນ້ອງເອີຍເນາະ. ພໍ້ກັນມື້ນີ້ ບ່າວຈັນພາປ້າລຸງເນາະ ມາຢ້ຽມພີ່ນ້ອງເອີຍ ມາຈ່າຍຄ່າດ່ານກ່ອນຊິເດີນທາງຂຶ້ນເຊໂປນ. ມາຫາຈ່າຍຄ່າດ່ານກ່ອນພີ່ນ້ອງເອີຍ ດ່ານສອງແມ່ລູກເພິ່ນເນາະ. ມື້ນີ້ກໍມາຮອບນີ້ບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ບໍ່ມີແນວຝາກແນວຕ້ອນ ມີແຕ່ຂອງນ້ອງເຊີລິນເພິ່ນລັກເອົາ ຂະໂມຍເອົາຂອງນ້ອງເຊີລິນເພິ່ນມາ. ມື້ນີ້ພີ່ນ້ອງເອີຍ ມີຂະໜົມເນາະ ມາຝາກອັນຜູ້ສາວນ້ອຍເຮົາກ່ອນພີ່ນ້ອງເອີຍເນາະ. ເປັນຈັ່ງໃດເດ້ເນາະ ໄປ ເຂົ້າໄປຫຼິ້ນໄປແອ່ນພີ່ນ້ອງເອີຍເນາະ. ກະກ່ອນຊິເຂົ້າໄປກະພີ່ນ້ອງເອີຍ ທາງບ່າວຈັນເນາະ ຢາກມາຂອບພະຄຸນທາງແມ່ກັບພໍ່ ແມ່ຮັກພໍ່ຮັກພີ່ນ້ອງເອີຍເນາະ ທີ່ເພິ່ນຊ່ອຍລົງທານມາອີກແລ້ວພີ່ນ້ອງເອີຍ. ງານບຸນບ້ານເຮົາເນາະ 2-3 ປີແລ້ວທີ່ແມ່ເພິ່ນເຮັດໂຮງທານພີ່ນ້ອງເອີຍເນາະ ເຮັດນ້ຳຫວານມາ 2 ປີເນາະ. ປີນີ້ແມ່ເພິ່ນຂໍປ່ຽນພີ່ນ້ອງເອີຍ ຂໍປ່ຽນເປັນເຂົ້າປຸ້ນວ່າຊັ້ນເນາະ ເຂົ້າປຸ້ນນ້ຳຢາປານິນວ່າຊັ້ນພີ່ນ້ອງເອີຍເນາະ. ກະ ປ້າ ເພິ່ນວ່າໃຫ້ເອົາ 200 ໂລພຸ້ນເດ້ພີ່ນ້ອງເອີຍເນາະ. ໂອ້ຍເນາະ ຂອບພະຄຸນເດີແມ່ເດີເນາະ ຂໍໃຫ້ແມ່ຈົ່ງຢູ່ດີມີແຮງ ຈົ່ງມີໂຊກມີລາບ ໂຊກໝານລ່ຳລວຍ ອາຍຸໝັ້ນຂວັນຍືນເດີເນາະ. ເອົ້າ ພີ່ນ້ອງເອີຍ ພີ່ສອງແມ່ລູກເພິ່ນເນາະ. ມື້ນີ້ຢູ່ເດີ ມື້ນີ້ຢູ່ເຮືອນ ມື້ນີ້ເຮີ້ຍເນາະ. ໂຊກດີເດີ ມື້ນີ້ຊຸ່ມໆເຂົ້າມາຊື່ໆ ມື້ນີ້ພີ່ນ້ອງເອີຍເນາະ ຊຸ່ມເຂົ້າມາ ແຕ່ວ່າພໍ່ເພິ່ນພໍດີມື້ນີ້ເນາະ ໂທຫາກໍບໍ່ຮັບກັນພີ່ນ້ອງເອີຍ. ໃສ່ໆໆ ອຸ້ຍ ອີຫຍັງເນາະ ອັນນີ້ມາແລ້ວ ພໍ່ອີຫຍັງອັນນີ້ພີ່ນ້ອງເອີຍ? ຈອກ. ຮະ? ຈອກ. ຜັກຈອບແມ່ນບໍ່? ອັນທີ່ເພິ່ນປ່ອຍໄວ້ໜອງປາຫັ້ນບໍ່ນີ້? ເຈົ້າເອົາມາແຕ່ໃສນີ້? ໄປເອົາມາຕັ້ງແຕ່ຍັງນ້ອຍພຸ້ນ ໄປເກັບ. ມັນຢູ່ໜອງບໍ່? ບໍ່ ບໍ່ ມັນເບິດແລ້ວ. ໄປເກັບຕັ້ງແຕ່ຍັງນ້ອຍພຸ້ນ. ອັນນີ້ໄດ໋ ແລ້ວເອົາໄປປ່ອຍໄວ້ ແລ້ວໄປເອົາຄືນ. ໂອ້ ຫຼາຍບໍ່? ດຽວນີ້ຫຼາຍບໍ່? ມີ ບໍ່ມີ ມີແຕ່ເທົ່ານີ້. ມີເທົ່ານີ້ແຫຼະ. ໂອ້ ຂ້ອຍກໍວ່າຢາກໄດ້ຢູ່ໄດ໋ນີ້ໄດ໋ເນາະ ຢາກເອົາໄປປ່ອຍໄວ້ໜອງປາພີ່ນ້ອງເອີຍເນາະ ໃຫ້ມັນ ກະເອົາແຫຼະ. ຮະ? ເຮົາບໍ່ມີໝ່ອງປ່ອຍ. ອັນນີ້ໄດ໋. ໂດຍ ເອົ້າ ເອົາ ເຈົ້າເອົາປະໄວ້ນີ້ກະຢ່າແລ້ວພີ່ນ້ອງເອີຍ. ບໍ່ແລ້ວ ຊິອັນນັ້ນ ອັນເຮົາປ່ອຍໄວ້ ມັນຊິຕາຍເທົ່ານັ້ນແຫຼະ. ເຮົາເອົາປ່ອຍໄວ້ສະນ້ຳສະຫຍັງນີ້ ມັນຊິແຜ່ບໍ່? ກໍບໍ່ຮູ້ຄືກັນ ແຕ່ວ່າມັນມີສັດເກີດ. ສັດຢູ່. ອີຫຍັງເກາະ? ແບບວ່າສັດມັນຢູ່ໄດ໋. ອໍ ແບບວ່າສັດມັກຊົນເນາະ. ໂດຍ ປາມັກດີ້ຢູ່. ໂດຍ ໃຫຍ່ໄວ. ແບບເຮົາລ້ຽງປາລ້ຽງຫຍັງນີ້ໃຫຍ່ໄວ. ມັນກິນເນາະ ທາງລຸ່ມ ມັນຮົ່ມມັນເຢັນເນາະ. ໂດຍ ຜັກຈອບພີ່ນ້ອງ ຜັກນີ້ແຫຼະທີ່ວ່າຈັນປ່ອຍໄວ້ໜອງກົບວ່າຈັນຕະກີ້ນະພີ່ນ້ອງເນາະ. ໂດຍ ແຕ່ວ່າປັດຈຸບັນນີ້ແມ່ວັນເພິ່ນວ່າຢາກໄດ້ໃສ່ໜອງປາຢູ່ບ້ານນ້ອງທິງ ບ້ານອາໄລ ເມືອງເຊໂປນພີ່ນ້ອງ. ແຕ່ວ່າ ໂອ້ຍ ມັນໃຫ້ເຈົ້າລ້ຽງຊະພີ່ນ້ອງ. ໂອ້ຍ ບໍ່ລ້ຽງແລ້ວ ມັນຊິຕາຍ. ມັນຊິຕາຍແລ້ວບໍ່ນີ້? ໂດຍ ເອົາແລ້ວ ເບິດເທົ່ານີ້ບໍ່? ໂດຍ ໂອ້ຍ ແລ້ວ ໂອ້ ອັນ ໂອ້ ເບິ່ງ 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 ຫາເບິ່ງ ຖອດເບິ່ງຢູ່ຫັ້ນ. ໂອ້ ລາວເອົານ້ຳໃສ່. ໂດຍ ສົມມຸດວ່າບ່າວຈັນຢາກໄດ້ນີ້ ເອົາໃຫ້ບໍ່ນີ້? ເອົາໃຫ້. ໄປເຂົ້າຮົ່ມ ໄປໃສ່ເຂົ້າຮົ່ມກ່ອນ ດຽວຈັ່ງເອົາ ດຽວຈັ່ງເອົາ. ໂດຍ ໂອ້ ອັນນີ້ນັ້ນ ຈຳໄດ້ຢູ່ ມັນອັນໜຶ່ງສອງອັນນີ້ກະໄປປ່ອຍໄວ້ ມັນແຜ່ເອງມັນ. ໂດຍ ມັນແຜ່. ຖ້າປ່ອຍ. ໃສເຮີ້ຍ ຜູ້ສາວນ້ອຍ ວ່າ ສະບາຍດີຢູ່? ສະບາຍດີຊະ ສະບາຍດີລູກ ສະບາຍດີເປັນບໍ່? ແລ້ວກັນບາດນີ້ ໂອ້ ໂຕເກັ່ງເລີຍບາດນີ້ພີ່ນ້ອງເອີຍເນາະ. ບໍ່ ໃຫ້ລາວບ່າວຈັບແດ່ ເບິ່ງ ເບິ່ງ ຈັບມືຜູ້ສາວນ້ອຍກ່ອນເນາະ ເບິ່ງ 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 ແລ້ວກັນ ໂອ້ ແຂງເບິດເລີຍພີ່ນ້ອງເອີຍ. ໂອ້ ບໍ່ໃຫ້ເນາະ ແຕ່ວ່າແຂງເນາະ. ໂດຍ ເອົາຊັ້ນ ດຽວລາວບ່າວເອົາຂະໜົມແລກກ່ອນ ຈັກເທື່ອເພິ່ນເວົ້ານຳ ລູກ ແລ້ວກັນ ໂອ້ຍ ແບບນີ້ເຮີ້ຍເນາະ. ໂອ້ຍ ບໍ່ຈື່ກັນບໍ່ນີ້? ໂອ້ຍ ໂຫ ຫຼັບຕາ ຫຼັບຕາຊ່າງໃສ່ອີກ ບໍ່ ລາວບ່າວເວົ້າຫຍອກ ລາວບ່າວເວົ້າຫຍອກ ຂະໜົມມາຝາກ ແກະ ແກະ ແກະໂລດລູກ ແກະໂລດ ບໍ່ຕ້ອງຢ້ານກໍເຮີ້ຍເນາະ. ພາກັນມາແຕ່ໃສ ອັນນີ້ຄືວ່າເມື່ອຍມຶນແທ້ເນາະ. ໄຂ້ ເປັນໄຂ້ ຕາຍ ພີ່ນ້ອງເອີຍ ເປັນໄຂ້. ມັນຮ້ອນເນາະ ອາກາດ ແຕ່ແມ່ນ້ອງເຊີເພິ່ນກໍຍັງຮ້ອນ ຍັງໄຂ້ ພີ່ນ້ອງເອີຍ ເປັນຫວັດເປັນໄຂ້ ເອົາລູກ ກິນ ກິນເນາະ. ເຮົາບໍ່ໄດ້ກິນເຖິງແລ້ວເດ້. ໃສເນາະ ອັນ ມາອັບເດດເບິ່ງໄດ້ ອັນນີ້ເຂົ້ານ້ຳຊ້ຳປາຍັງຢູ່ ຍັງກິນ ຍັງມີຢູ່ບໍ່? ຍັງ ຍັງຢູ່ເນາະ. ໂດຍ. ໂອ້ ທາງບ່າວຊຽງເພິ່ນແບກກະສອບບັກໃຫຍ່ມື້ນັ້ນ ພີ່ນ້ອງ ເອົາມາໃຫ້ນີ້ກະ ທາງບ່າວຈັນເອົາຂອງຢູ່ຂອງກິນ ມື້ ຄືຊິເບິດແລ້ວ ປູປາເນາະ. ເປັນຈັ່ງໃດ ແຊບບໍ່? ແຊບບໍ່? ແຊບ. ແລ້ວເພິ່ນບໍ່ຢາກ ພີ່ນ້ອງເອີຍເນາະ. ຮ້າຍກັນຫຍັງເອີຍນີ້ ບໍ່ ມາບໍ່ຖືກຂໍ້ບໍ່ຈັກມື້ນີ້ບໍ່? ຮະ? ອັນໃໝ່ບໍ່ລູກບໍ່? ມາບໍ່ຖືກຂໍ້ມື້ນີ້ ເປັນນຳນ້າບ່າວໃສ່ແວ່ນຕາບໍ່? ເບິ່ງ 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 ປຶບ ເອົາອອກກ່ອນ. ຮ້າຍກັນຫຍັງເອີຍນີ້ ບໍ່ເຮີ້ຍ. ໂອ້ ລາວບ່າວມາຫຼິ້ນນຳເດ້ມື້ນີ້ເນາະ. ມີຫຍັງເນາະ? ມີຫຍັງເດ້ ໃຫ້ລາວບ່າວກິນນຳນີ້? ຮະ? ມີຫຍັງກິນກັບເຂົ້າບໍ່? ມີຫຍັງບໍ່? ແລ້ວກັນບາດນີ້ ພີ່ນ້ອງເອີຍເນາະ. ແຕ່ເກົ່າເພິ່ນກໍເວົ້າຢູ່ບໍ່? ເວົ້າ ຢູ່ກັບແມ່ເວົ້າ. ເວົ້າເກັ່ງເນາະ. ໂດຍ ເພິ່ນອາຍ ອັນນີ້ເພິ່ນເຂີນ ແຍງໆ ເວົ້າເບິດ. ໂຕນ້ອຍໆເດ້ ພີ່ນ້ອງເອີຍເນາະ. ໃຫ້ຫຸ່ນ ເປັນຄົນຫຸ່ນນ້ອຍແບບຄືນ້ອງຈຸກກະລຸຍເພິ່ນນີ້ເນາະ. 2-3 ປີໄດ້ເດ້ນີ້. ໂດຍ ເນາະ. 3 ປີແລ້ວ. 3 ປີປາຍແລ້ວ. 3 ປີປາຍ ແຕ່ໂຕນ້ອຍໆໜຶ່ງເນາະ. ເປັນຄົນໂຕນ້ອຍຄືແມ່ ພີ່ນ້ອງເອີຍເນາະ ແບບດຽວກັນເນາະ. ອັນນີ້ແກະໃໝ່. ແກະໃໝ່ ຮ້າຍກັນບໍ່ອັນນີ້ ບໍ່ເຮີ້ຍ? ບໍ່ເນາະ ມາບໍ່ຖືກຂໍ້ແລ້ວມື້ນີ້ ຊິແມ່ນເຂົ້າມາປະຕູບໍ່ເອີ້ນບໍ່ຄອບບໍ່? ມາບໍ່ຄອບເພິ່ນບໍ່ນີ້ເຮີ້ຍ? ເພິ່ນເອງເປັນຄົນເອີ້ນແມ່. ບີບແກໃສ່ເພິ່ນເດ້ ເຫັນເພິ່ນແລ່ນອອກມາແຕ່ໃນເຮືອນ ຕິບໆໆ ອອກມາ. ໄດ້ຍິນສຽງລົດ ແລ້ວຊິແລ່ນ ບໍ່ ຊອກເບິ່ງ. ເອົາໄໝລູກ ເອົາຢູ່. ແລ້ວກັນບາດນີ້ ພີ່ນ້ອງເນາະ. ເຮັດຈັ່ງໃດເດ້ ລາວບ່າວເຮັດຫຍັງເນາະ ຜິດກັນບາດນີ້ເນາະ. ບໍ່ນ້ອງປີໃໝ່ບໍ່? ບ້າ ລະປະຊັງກະແມ່. ບໍ່ເວົ້ານຳອີກ ບໍ່ກິນອີກ ຕາຍແລ້ວ ບໍ່ກ້າມາຢ້ຽມແລ້ວແບບນີ້ເອີຍ ເນາະ. ເຫັນວ່າງາມກໍເວົ້ານຳແດ່. ບໍ່ຫຍອກ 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 ເພິ່ນບໍ່ມັກຫຍອກເລີຍ. ເບິ່ງເພິ່ນເຫງົາ ເພິ່ນນອນຫາກະຕື່ນໄປຈັກອັນນີ້ ພີ່ນ້ອງເອີຍເນາະ. ຮ້ອນເນາະ. ຮ້ອນ. ຢູ່ທາງບ້ານເຈົ້າກໍຄືກັນ ພີ່ນ້ອງເອີຍ ທາງຄ້ອນຂ້ອຍກໍຄືກັນເນາະ. ລົດອັນນັ້ນເປັນຈັ່ງໃດ ນ້ອງຂີ່ໄດ້ຢູ່ບໍ່? ບໍ່ໄດ້. ບໍ່ໄດ້ແຫຼະ. ໂດຍ. ເຈົ້າໄປຫັ້ນໄປນີ້ເຮັດຈັ່ງໃດບັດຍ່າງ? ຍ່າງ. ຕາຍ ພີ່ນ້ອງເອີຍເນາະ. ລົດຖີບເຈົ້າໄດ້ລູກ? ຫຶ? ເດ້ ຈອດ. ນີ້ ລົດຖີບເພິ່ນກໍນ້ອຍກວ່າຄົນແລ້ວບາດນີ້ເນາະ. ຢາງແບນ. ໄປໃສມາໃສກໍລຳບາກແລ້ວ ພີ່ນ້ອງເອີຍເນາະ. ເພາະວ່າຕະກີ້ຍັງວ່າມີລົດຖີບໄຟຟ້າເນາະ. ມັນເປັນຈັ່ງໃດ ຄືວ່ານັ້ນບໍ່ໄດ້ ມັນເຄື່ອງຈັກເຄື່ອງຕັບໄຕໄສ້ພຸງມັນໄປເບິດແລ້ວບໍ່? ແຕ່ບໍ່ຮູ້ ເບິ່ງແລ້ວບໍ່ໄດ້ຂີ່. ແບບ ຄືມັນກະ ໄຟ ລະບົບໄຟ. ລະບົບໄຟມັນນັ້ນແຫຼະ ພີ່ນ້ອງ ເພາະວ່າເປັນເຄື່ອງໃຊ້ໄຟຟ້ານີ້ເນາະ ມັນຫຼາຍປີໄປແລ້ວ ມັນກະຊຸດລໍແລ້ວ ພີ່ນ້ອງເອີຍເນາະ. ໂດຍ ເຮົາບັດກັບເຮົາບໍ່ໄດ້ສ້ອມບໍ່ໄດ້ແປງເລື້ອຍແດ່ເນາະ ເຮັດຈັ່ງໃດມີແຕ່ຍ່າງໃຊ້ສອງຕີນເອົາແລ້ວບາດນີ້ເນາະ. ໂດຍ. ໂອ້ຍເຮີ້ຍເນາະ ເຫັນຄັນກີ້ນີ້ ຄິດວ່າເຈົ້າອັນຕຽມຫົດອັນນ້ຳສົງການລະບ່າວເນາະ. ໄປອັນຫຼິ້ນສົງການຢູ່ບໍ່ປີນີ້? ຮະ? ໄປຢູ່ບໍ່? ໄປອັນນີ້ເພິ່ນຫຼິ້ນຢູ່ເຮືອນໃສ ອັນສົງການຢູ່ບ້ານເຈົ້າ? ກໍຫຼິ້ນແຖວບ້ານນີ້ແຫຼະ. ແຖວ ມີວັດຢູ່ບໍ່? ບ້ານເຈົ້າມີວັດຢູ່ບໍ່? ມີຢູ່ໃນ. ຢູ່ທາງໃດວັດ? ເຂົ້າໄປພຸ້ນ. ອໍ ມີວັດຢູ່ຊະ ພີ່ນ້ອງເອີຍເນາະ. ໂດຍ. ເປັນອັນນັ້ນ ອາຊະນີ້ເນາະ ເປັນຊົນເຜົ່າລາວລຸ່ມເຮົານີ້ຕົວະຊັ້ນນີ້. ໂດຍ. ບໍ່ແມ່ນລາວເທິງນີ້ນີ້ເນາະ. ໂດຍ. ສ່ວນຫຼາຍແຖວນີ້ເພິ່ນເປັນອັນຊົນເຜົ່າຫຍັງເກາະ ຜູ້ໄທບໍ່? ຜູ້ໄທ. ເຈົ້າກໍເປັນຜູ້ໄທບໍ່ນີ້? ໂດຍ. ຄືບໍ່ເຫັນເວົ້າອັນພີ່ເລີເນາະ? ເວົ້ານຳພີ່ນ້ອງກໍເວົ້າຢູ່. ແຕ່ວ່າ ເວລາເວົ້ານຳອັນ FC ນຳອັນນຳເຂົາ ທາງສາຍບຸນນີ້ມີແຕ່ທຳມະດາເນາະ. ໂດຍ. ບໍ່ຄ່ອຍໄດ້ຍິນສຽງອັນຜູ້ໄທນຳເພິ່ນເດ້ນີ້ ພີ່ນ້ອງເອີຍ. ໂອ້ ເປັນຊົນເຜົ່າຜູ້ໄທຊະແຖວນີ້ເນາະ. ໂດຍ. ອີຫຼ້າເພິ່ນກໍເປັນຜູ້ໄທຕົວນີ້ເຮີ້ຍເນາະ ສາວຜູ້ໄທ. ເນາະ ແວ່ເຂົ້າມາຫຼິ້ນນຳມື້ນີ້ເນາະ ກຳລັງຊິເດີນທາງຂຶ້ນໄປເຊໂປນພຸ້ນແຫຼະ ພີ່ນ້ອງເອີຍເນາະ. ໂດຍ. ໄປຫາໝູ່ຫາພວກຢູ່ພຸ້ນແຫຼະ ພີ່ນ້ອງເອີຍເນາະ. ກະຂຶ້ນໄປປະມານສອງສາມມື້ ຊິລົງໄປໃໝ່ວ່າຊັ້ນເນາະ ເພາະວ່າມີງານບຸນບັ້ງໄຟ. ເມືອເດີ ມາດິນນຳກັນ. ເມືອດິນນັ້ນຢູ່ບ້ານໂຄກພຸ້ນເດີເນາະ. ພາລູກສາວ ແລ້ວແຫຼະ ພາເຮືອນງາມບໍ່ໄດ້ເນາະ. ຄິດຮອດເຮືອນ. ພີ່ນ້ອງເອີຍເນາະ. ຂີ້ງໍ້ເດ້ ບັດອັນວ່າເພິ່ນໃຫຍ່ນີ້ເນາະ ພີ່ນ້ອງ ຜູ້ບ່າວຊິມາດິນນີ້ ຕ້ອງເອົາໃຈເປັນເດ້ນີ້ເນາະ ຕ້ອງເອີ້ນຖືກວິທີເດີນີ້ ພີ່ນ້ອງເອີຍ. ລະບ່າວທີ່ເຂົ້າມາເອີ້ນບໍ່ຖືກວິທີເພິ່ນເນາະ ບີບແກປຸກເພິ່ນແຮງໂພດ ໄປຈັກກີ້ນີ້ບໍ່. ຈັບໃໝ່ ມາຈັບມືໃໝ່ ຈັບໃໝ່ ຈັບມື. ອົມຍິ້ມແລ້ວເຮີ້ຍ ໃຈເຢັນແລ້ວບາດນີ້ເນາະ. ເຢັນມາ ເຢັນມາແລ້ວເຮີ້ຍ. ແຕ່ວ່າຊິຂໍອັນນີ້ເຈົ້າໄດ້ບໍ່? ນີ້ ຊິຂໍຜັກຈອບໄດ້ບໍ່? ຮະ ເອົາໃຫ້ບໍ່? ອັນແມ່ເຈົ້າເອົາມາແຕ່ໃສອັນນີ້? ຮະ ເພິ່ນເອົາມາແຕ່ໃສອັນນີ້? ຊິເອົາອັນຜັກຈອບເພິ່ນໄປປ່ອຍຢູ່ໜອງປາເລີຍ ພີ່ນ້ອງເອີຍເນາະ. ແຕ່ວ່າ ຕາຍເດ້. ເອົາມັນ ແຕ່ເອົາລົງນ້ຳນີ້ກໍຄືນໄດ້. ເຮົາຖິ້ມລົງໂລດເນາະ. ເຮົາຖິ້ມໃຫ້ເພິ່ນພູລອຍນຳນ້ຳໂລດເນາະ. ໂດຍ. ໂອ້ ມັນຖອນຢູ່ພີ່ນ້ອງເອີຍ ແຕ່ວ່າລາວບັດອັນນີ້ລາວນ້ອຍໂພດເນາະ. ໂດຍ. ອ່າງນ້ຳລາວນ້ອຍໂພດພີ່ນ້ອງເອີຍ. ຖ້າຮູ້ວ່າໝ່ອງອັນມັນນີ້ ວ່າຊິໄປຫາເອົານະພີ່ນ້ອງເອີຍເນາະ. ແຕ່ວ່າລາວວ່າມັນເບິດແລ້ວລາວວ່າ. ມັນມີແຕ່ ອັນນີ້ກະຕັ້ງແຕ່ຫຼາຍປີກ່ອນແຫຼະ. ໂອ້ ເອົາໃສ່ຖົງ ໃສ່ຖົງຊະພີ່ນ້ອງເອີຍ ເພາະວ່າລາວກໍວ່າມັນລ້ຽງບໍ່ໄຫວແລ້ວວ່າຊັ້ນພີ່ນ້ອງເອີຍ. ມັນກໍ ຫຼາຍປີກ່ອນ. 10 ກວ່າປີ 20 ກວ່າປີແລ້ວບໍ່ຈັກ. ເຈົ້າບໍ່ຢາກລ້ຽງບໍ່ປາ? ບໍ່. ຮະ? ມັນເປັນຫຍັງຄືບໍ່ຢາກລ້ຽງ? ຢ້ານມັນຕາຍບໍ່? ແມ່ນ. ຢ້ານມັນຕາຍ. ເອົ້າ ຄຳວ່າຢາກລ້ຽງນີ້ ທີ່ນີ້ພີ່ນ້ອງເອີຍເນາະ ເຮັດເປັນບໍ່ ແລ້ວກໍປ່ອຍປາດຸກ ພໍໄດ້ໄປແລກເຂົ້າແລກອັນ ເກືອແປ້ງນົວກິນເນາະ. ມັນລ້ຽງຍາກກວ່າຜັກບໍ່? ຢ້ານເບິ່ງມັນບໍ່ກຸ້ມ. ແລ້ວເຮົາເຮັດເປັນບໍ່ ເຄີຍເຫັນບໍ່ ບໍ່ປາ ເຄີຍເຫັນບໍ່? ບໍ່ທີ່ເພິ່ນກໍ່ຫັ້ນນະເນາະ. ກໍ່ເປັນຕາມ ກະຊັງນະ. ແມ່ນ ກໍ່ບໍ່ປາ ແລ້ວກະເຮົາສາບ ເຮົາຫຍັງ ໂອ້ ກໍ່ເອົາ. ກໍ່ເປັນບໍ່ເອົາ. ແມ່ນ ນີ້ກໍ່ຕາມອັນດິນເຈົ້ານີ້ ຍາວມາແຕ່ປ່າກ້ວຍພຸ້ນຍາມ ແລ້ວກະເປັ່ງນ້ຳໃສ່ ນ້ຳກະມີເດ້ເນາະ. ເປັ່ງນ້ຳໃສ່ ແລ້ວກະລ້ຽງປາດຸກ ປາດຸກພັນ ມາປ່ອຍ ແລ້ວກະຍາກແຕ່ໂຕເກືອນີ້ແຫຼະເນາະ ໂຕເກືອນີ້ແຫຼະພີ່ນ້ອງເອີຍ. ໂຕເກືອນີ້ບໍ່ຍາກ. ບໍ່ຍາກບໍ່? ມັນກິນຫຍັງ ກິນຫຍັງກໍໄດ້. ກິນປວກເນາະ ກິນ ຫາຂຸດປວກ ເປັນມະແລງ. ບໍ່ຍາກເດ້ ເພາະວ່າຫົວໄຮ່ກໍຍັງມີຢູ່. ແຖວໄປ ແຖວປ່າແຖວຫຍັງ ເຮົາກໍໄປຫາເອົາຫົວປວກມາພັນໃສ່ເນາະ. ໂດຍ ພັນໃຫ້ເພິ່ນກິນພີ່ນ້ອງເອີຍ. ເອີຍເນາະ ຖາມເບິ່ງກ່ອນພີ່ນ້ອງ ຖ້າເພິ່ນວ່າຢາກລ້ຽງຈັກເທື່ອ ແມ່ເພິ່ນຢາກ ອັນນ່າ ຄິດແຜນໃຫ້ເນາະ ໃຫ້ຈັກເທື່ອບໍ່ຂຸດກໍໄດ້ເນາະ ເອົາເປັນດິນພຽງໄປຊີ້ ເຮົາກໍ່ຂຶ້ນໂລດກໍໄດ້. ກໍ່ເປັນກະຊັງ. ເປັນກະຊັງ ເປັນອັນນັ້ນ ພໍດີພຽງແອວນີ້ ຄວາມສູງຂອງມັນ ແລ້ວກໍເປັ່ງນ້ຳໃສ່ເນາະ ເວລານ້ຳມັນເນົ່າມັນເກົ່າແລ້ວກໍເຮົາເປັ່ງອອກຊີ້ນະເນາະ. ໂອ້ ຜັກລາວງາມເລີຍເນາະ ບາດນີ້ເນາະ. ໂດຍ. ເບິ່ງ ເບິ່ງ ເບິ່ງຢູ່ຫັ້ນພີ່ນ້ອງເອີຍເນາະ. ປ້າ ໝາກຫຸ່ງພີ່ນ້ອງເອີຍ ຈຳໄດ້ຕັ້ງແຕ່ຕະກີ້ນີ້ເພິ່ນປູກຕົ້ນນ້ອຍໆເນາະ ທີນີ້ ໂອ້ ມັນສຸດເບິດແລ້ວເນາະ ສຸດແລ້ວ ໝາກເຖົ້າເບິດແລ້ວພີ່ນ້ອງເອີຍເນາະ. ທີແລກຄົນເຮົາ ຄົນເຮົາກໍໄດ້ໃຫຍ່ເຖົ້າໂອໄປແລ້ວກໍລູກເຕົ້າກໍບໍ່ມີແລ້ວບາດນີ້ເນາະ ແບບດຽວກັນນີ້ແຫຼະພີ່ນ້ອງເອີຍ. ເອີຍເນາະ ນີ້ ເອົາ ອັນນີ້ຜັກອີ່ຫຍັງ ອັນນີ້ເພິ່ນເອີ້ນນີ້? ຜັກເສີມລາວ. ອໍ ຜັກເສີມ ນີ້ ສະລະແໜ່. ຫອມເດ້ພີ່ນ້ອງເອີຍເນາະ. ຄັກ ນີ້ໝາກຫຸ່ງລາວກຳລັງປູກຂຶ້ນໃໝ່ ມັນແຫ້ງແລ້ງເນາະ ອັນສາວນ້ຳເພັນເນາະ. ແຫ້ງ. ຫົດນີ້ນ້ຳຈົນຫົງ ແຕ່ນ້ຳມັນບໍ່ຢູ່. ເນາະ ມັນເປັນດິນອັນຄ້າຍໆ ມັນແຫ້ງເກີນເດ້ພີ່ນ້ອງເອີຍເນາະ. ເພາະວ່າຜັກອັນນີ້ຊິແມ່ນລາວມັກປູກເນາະ ເພາະວ່າມັນຂາຍງ່າຍບໍ່ ຜັກອັນນີ້ ຄົນຊື້ເລື້ອຍເນາະ ເພາະວ່າໃນຮ້ານ ເປັນງານເປັນຫຍັງ. ຮ້ານອັນ ອັນນັ້ນ ຮ້ານເຝີ ຮ້ານເຂົ້າປຽກ ເພິ່ນມັກອັນນີ້ເນາະ. ໂດຍ ຜູ້ພຸ້ນກໍແມ່ນພີ່ນ້ອງເອີຍ ແຕ່ວ່າ ໂອ້ຍ ແຫ້ງແລ້ງເບິດແລ້ວເນາະ. ມັນແຫ້ງ ຫົດ ຫົດແຕ່ແຫ້ງ. ແຕ່ວ່ານ້ຳເຈົ້ານີ້ຍັງໄດ້ຢູ່ບໍ່ ນ້ຳເຈົ້ານີ້? ໄດ້ ເປີດປຸບກໍອອກປັບເລີຍນີ້ເນາະ. ດວກ ເປີດ ມາເປີດຢູ່ນີ້ບໍ່? ກຶບ ສຽບອັນເກົ່າພີ່ນ້ອງເອີຍ ລະບົບເພິ່ນ ໂອ້ ທົນອີ່ຫຼີເນາະ ນ້ຳລາວເນາະ. ຕັ້ງແຕ່ບໍ່ຈັນຊື້ໄຫຼມາໃຫ້ ຍັງບໍ່ໄດ້ທັນໄດ້ປ່ຽນໄດ້ຫຍັງຈັກເທື່ອບໍ່? ບໍ່. ໂອ້ ນີ້ແຫ້ງຕະຫຼອດ. ພີ່ນ້ອງເອີຍ ນີ້ ທົນອີ່ຫຼີເນາະ. ຖືກອັນດີໆ ພີ່ນ້ອງເອີຍ ມັນເປັນນຳຄົນນຳແຫຼະເນາະ. ຄົນເຮົາ ເຮົາຮູ້ຈັກໃຊ້ ຮູ້ຈັກພິຖີພິຖັນ ຮູ້ຈັກຮັກສາເນາະ ມັນກະນານເພພີ່ນ້ອງເອີຍ. ໂອ້ ຈັກປີແລ້ວເຮົາຊື້ມາໃຫ້ນີ້? ໂອ້ຍ ຮອດແລ້ວບໍ່? 2 2 ປີກວ່າໆ ເລີຍ ເກືອບ 3 ເລີຍເນາະ. 3 ເລີຍ ຕັ້ງແຕ່ນ້ອງປີໃໝ່ເກີດແລກໆ ເນາະ. ໂດຍ ນ້ອງປີໃໝ່ກໍປະມານ 3 ປີກວ່າ 2-3 ເດືອນນີ້ ມັນກໍ 3 ປີແຫຼະ. ໄດ້ 3 ປີແຫຼະ. ຍັງບໍ່ເປັນຫຍັງ? ຍັງບໍ່ໄດ້ສ້ອມຫຍັງຈັກເທື່ອບໍ່? ຍັງ. ໂອ້ ຍັງຄັກອີ່ນີ້ພີ່ນ້ອງເອີຍ ທົນອີ່ຫຼີນີ້ເນາະ. ທົນ. ວ້າຍ ຮ້ອນແບບຊີ້ ຫ້ວຍ ຄົນໃຜໄດ້ຊິບໍ່ທົນເນາະ. ຄົນນະ ຄົນໄດ້ຊິໄປກ່ອນເນາະ. ເພິ່ນຫົດອັນຜັກຫົດຫຍ້າໃຫ້ເບິ່ງພີ່ນ້ອງເອີຍເນາະ ໜ້ອຍໜຶ່ງ. ແຕ່ວ່າພື້ນ ແຜນທີ່ເພິ່ນນີ້ມັນແຫ້ງແລ້ງອີ່ຫຼີເນາະ ແຫ້ງແລ້ງອົບເອົ້າ. ເຂົ້າລາວຍັງພໍກິນຢູ່ເຂົ້າເນາະ ຍັງພໍມີຢູ່ພີ່ນ້ອງເອີຍ. ມາຂະໂມຍຜັກຈອມນຳລາວມື້ນີ້ເນາະ. ໄປໃຫ້ມັນອອກໝາກອອກຜົນ ດຽວຊິເອົາມາຄືນໃຫ້ເດີ. ຈັກເທື່ອຢາກເຮັດໜອງປາບໍ່ແລະເນາະ. ອັນນີ້ເອົາໄປຖິ້ມໃສ່ໜອງສະປາ ໜອງນ້ອງທິງເພິ່ນພີ່ນ້ອງເອີຍເນາະ. ມັນແຜ່ ມັນຊິເຕັ້ນໄປເລື້ອຍໆ ຜັກອັນນີ້ນະ. ປີໜຶ່ງນີ້ເຕັມໜອງພີ່ນ້ອງເອີຍ ເພິ່ນແຕ່ເກົ່າເນາະ. ໂອ້ຍ ຮ້ອນເນາະ ຂະໜາດອີ່ຫຼີ. ເບິ່ງຢູ່ທັງເຮືອນທັງຊານເພິ່ນພີ່ນ້ອງເອີຍເນາະ. ຮ້ອນ ມີແຕ່ເປືອກກ້ວຍ ເພິ່ນກິນໝາກກ້ວຍແລ້ວກໍເພິ່ນນອນ. ແລ້ວເຈົ້ານອນດິນເນາະ ເຈົ້ານອນຢູ່ນອກບໍ່? ໂດຍ. ລາວນອນຫຼິ້ນຢູ່ນອກ. ກິນໝາກກ້ວຍ. ຫຶ ຄືໄດ້ຍິນສຽງອີ່ຫຍັງກໍວູໆໆ ສຽງພັດລົມ. ໂອ້ ພັດລົມ. ເຮັດຫຍັງໄງ ຫຼ້າເອີຍ. ອີຫຼ້າ ແລ້ວບ່າວຊິໄປປະໄດ້ໃສອີຫຼ້າ? ເອີ ເອົາບໍ່ເງິນນີ້? ເອີ ເງິນຊື້ຂະໜົມເອົາບໍ່ລູກ? ເອົາໄວ້ ເອົາໄວ້ ເອົາໄວ້ໄປຊື້ຂະໜົມໄວ້. ແລ້ວກັນບາດນີ້ພີ່ນ້ອງເອີຍ. ໂອ້ ບໍ່ໄດ້ມາຫາເພິ່ນເລື້ອຍໄປຈັກເນາະ. ຍັງບໍ່ໄດ້ມາຫາລາວເລື້ອຍ ລາວ ຂະໜົມໃຫ້ ລາວລືມແລ້ວພີ່ນ້ອງເອີຍ. ໃຫ້ແມ່ຢາກກິນຂະໜົມ. ອ້າວ ຂະໜົມນີ້ເດ້ ລາວບ່າວເອົາໃຫ້ແລ້ວຂະໜົມນີ້. ມາໄວ້ ດຽວຊິເອົາເງິນໃຫ້ອີກນີ້ ໄວ້ນີ້ ນີ້ ນີ້ບໍ່ ເຫັນບໍ່ນີ້ ເຫັນບໍ່ນີ້ ນີ້ເອົາໃຫ້ເບິດເລີຍ ທຸ່ມເບິດໂຕເລີຍນີ້ ສຳລັບສາວນ້ອຍໄວ້ ນີ້ເອົາໃຫ້ເບິດໂຕເລີຍໄວ້ ນະ ນີ້ໆໆ ຮະລູກ ເອີ ແລ້ວກັນບາດນີ້ພີ່ນ້ອງເອີຍເນາະ. ຫຼ້າເອີຍ ຫຼ້າເອີຍ ນີ້ໆ ມາຢູ່ລູກ ມາຢູ່ລູກ ໂອ້ຍ ດຽວເພິ່ນຊິໃຫ້ ຢ່າເພິ່ນລະ ຢ່າເພິ່ນລະ ດຽວເພິ່ນຊິໃຫ້ ມານີ້ ເອົາ ຢ່າແລ້ວພີ່ນ້ອງເອີຍເນາະ. ເອົາ ເອົາໄວ້ໃຫ້ໄປຊື້ຂະໜົມໃຫ້ເພິ່ນເດີຊະເດີ. ໂດຍ ຂອບຄຸນຫຼາຍໆ. ບໍ່ມີຫຍັງມາຝາກຫຼາຍພີ່ນ້ອງ ມີຂະໜົມກັບອັນເງິນນີ້ແຫຼະເນາະ ເອົາພໍໄດ້ຊື້ໄປແລກແປ້ງນົວສູ່ລູກກິນເດີ. ໂດຍ ເອີຍ ພີ່ນ້ອງເອີຍເນາະ. ເດີລູກ ໄປລະວ່າໄປປະໄດ້ເດີລູກເອີຍເນາະ ບໍ່ເວົ້ານຳກັນນີ້. ແມ່ພາໄປຊື້ໃຫ້ເດີ. ຊື້ໃຫ້ຫຼ້າ ຊື້ກະແປ້ງອັນນ່າ ທາຜູ້ບ່າວສຳນ້ອຍເດີ. ໂດຍ ເພິ່ນເອົາອັນນີ້ໃຫ້ພີ່ນ້ອງ ດຽວຊິໄປຖິ້ມໃສ່ໜອງອັນນັ້ນນະເນາະ. ຖາມວ່າເພິ່ນເອົາມາແຕ່ໃສ ວ່າຢາກເຫັນໜອງມັນນີ້ພີ່ນ້ອງເອີຍ ແຕ່ວ່າລາວວ່າມັນ ລາວເອົາມາໄວ້ແຕ່ນ້ອຍໆພຸ້ນເນາະ. ຍັງເຫຼືອຊ່ຳນີ້ວ່າຊັ້ນພີ່ນ້ອງເອີຍ. ແຕ່ອາຍຸປະມານ 4-5 ປີນີ້ແຫຼະ. ປ້າ ແລ້ວໄປເກັບມາ ໄປເກັບມາໃຫ້ຜູ້ໃຫຍ່ເພິ່ນ. ນີ້ພີ່ນ້ອງເອີຍເນາະ ຊິເອົາໄປຕໍ່ເບິ່ງກ່ອນ ຫາກຮູ້ວ່າມັນອອກງາມ ແຜ່ໄວ້ອັນນີ້ ແຜ່ ແຜ່ ຖ້າມັນເຮົາເອົາຖິ້ມໃສ່ນ້ຳ ຄັນຢູ່ນ້ຳໄຫຼແລ້ວບໍ່ແຜ່ເລີຍ. ຕ້ອງຢູ່ໃນນ້ຳໜອງເນາະ. ໂດຍ. ເອົາ ຖ້າຢູ່ນ້ຳໄຫຼບໍ່ແຜ່. ໂອເຄ ມື້ໜ້າມື້ໃນຊິແວະມາຫຼິ້ນນຳໃໝ່ອີກເດີ ໂດຍ ເນາະ. ໄປທາງໃດ ອັນແຕ່ລະມື້ເຮັດວຽກຫຍັງບາດນີ້? ບໍ່ໄດ້ເຮັດຫຍັງ. ໄດ້ຢູ່ແບບນີ້ແຫຼະເນາະ. ໂດຍ ຢູ່ກັບລູກແບບນີ້ແຫຼະ. ຄ່ຳມາກະໄປຫາເລາະຫາແນວກິນ. ມັນບໍ່ຮອດແຮງ ແລ້ວກະພາກັນເລາະພາຍນີ້. ຫາຂຸດກະປູ ຂຸດຂຽດ ໂດຍ ຂຸດອັນ ຫາແມງໄມ້ແມງຕອກມາກິນເນາະ. ໂດຍ ກະຫາກິນຕາມທຳມະຊາດເຮົານີ້ ກະພໍໄດ້ກິນຢູ່. ອາຊີບປູກຜັກລາວນີ້ແມ່ນວ່າລາວບໍ່ໄຫວແລ້ວພີ່ນ້ອງເອີຍເນາະ. ມັນແດດ ມັນໄກລາວວ່າເນາະ. ໜຶ່ງມາກະໄກ ສອງມາກະຕ້ອງດູແລ ຕ້ອງຫົດ ຕ້ອງ ໂອ້ໂທ້ ພີ່ນ້ອງເອີຍເນາະ. ເມື່ອຍວ່າຊັ້ນຊະເນາະ. ລູກແດ່ ຫາຜົວເດ້ມາເບິ່ງນຳ. ໂອ້ຍ ຢ່າເວົ້າ ເວົ້າເລື່ອງຜົວນີ້ຕິ ແລ້ວກັນແລ້ວຊາດນີ້ເນາະ. ແລ້ວແລ້ວ ຊາດນີ້ລືມແລ້ວ. ເອົ້າ ມັນຊິບໍ່ເຂົ້າຂີ້ໝ້ຽງເບິດແລ້ວບໍ່? ໂອ້ຍເນາະ ມັນບໍ່ເປັນໃຍແມງມຸມຕັນເບິດແລ້ວບໍ່ ພີ່ນ້ອງເອີຍ. ເວົ້າຫຍອກກັນສາວລຳເພັນກ່ອນພີ່ນ້ອງເອີຍເນາະ. ບໍ່ເອົາເນາະຊາດນີ້ເນາະ. ບໍ່. ໂອ້ ຄືຊິແມ່ນເບື່ອຜູ້ຊາຍແຮງເນາະ. ເປັນຈັ່ງໃດ? ຢູ່ກັບລູກນີ້ແຫຼະເນາະ. ໂດຍ ຢູ່ກັບລູກດີກວ່າ. ຢ້ານເພິ່ນບໍ່ແພງລູກເຮົານີ້ແຫຼະ ໂດຍ ພີ່ນ້ອງເອີຍ. ຢ້ານແພງແຕ່ເຮົາວ່າຊັ້ນເນາະ. ບໍ່ແມ່ນວ່າແພງແຕ່ລູກ ບໍ່ແພງແຕ່ເຮົາ. ຢ້ານບໍ່ກຸ້ມກັນ. ຢ້ານມາແລ້ວຢ້ານຍັງບໍ່ມຸມເຮົາຄືເກົ່ານະ ຫາລ້ຽງເນາະ. ໂດຍ ຄັນເພິ່ນມາແລ້ວເພິ່ນລ້ຽງເຮົາໃຄຢູ່ເນາະ. ຢ້ານແຕ່ວ່າມາແລ້ວມາຊົນມາເຊົາມາຂໍເຮົາກິນຄືເກົ່ານະ ແລ້ວແຫຼະແບບນັ້ນ ພີ່ນ້ອງເນາະ. ຈັກຊິເຮັດຈັ່ງໃດ ສ່ວນມາກມັນກໍຈັກເປັນແນວນັ້ນຫຼາຍ ເນາະ ສ່ວນຜູ້ຊາຍນີ້ເນາະ. ໂດຍ ຄັນເພິ່ນພໍກຸ້ມຢູ່ກຸ້ມກິນເພິ່ນແລ້ວ ເພິ່ນຊິມາເອົາເຮົາໄປຊັງເນາະ. ເນາະ. ຢ້ານແຕ່ເພິ່ນແບບວ່າມາຊົນນຳເຮົານັ້ນເນາະ. ໂດຍ ໂອ້ຍ ພີ່ນ້ອງເອີຍເນາະ ຜູ້ບ່າວທາງຕ່າງປະເທດກໍບໍ່ມາແດ່ເນາະ. ອາຍຸ 50 60 70 ແລ້ວກໍບໍ່ເອົາຢູ່ດອກເນາະ. ເຈົ້າບໍ່ເຫັນບໍ່ ສຳເມື່ອກີ້ນີ້ເດ້ເນາະ ຜູ້ສາວເມຍລາວນັ້ນ 22 ປີ ແລ້ວກໍຜູ້ເປັນຜົວນະ 69 ປີເນາະ. ເຄີຍເບິ່ງຢູ່ບໍ່ໃນເຟສບຸກ? ເຄີຍເບິ່ງຢູ່. ແລ້ວມາຢູ່ນຳກັນ ແຕ່ງງານກັນໄດ້ 19 ມື້ເນາະ ປະກັນແລ້ວບາດນີ້. ໂອ້ຍ ເພາະວ່າເຂົ້າກັນບໍ່ໄດ້ວ່າຊັ້ນ. ແຕ່ງງານເອົາເງິນລະ. ກະເປັນສຽງວິພາກວິຈານຫຼາຍຢູ່ພີ່ນ້ອງເອີຍເນາະ ກ່ຽວກັບອັນວ່າເຫດການນີ້ ເພາະວ່າໜຶ່ງມານີ້ ສຽງວິພາກວິຈານນີ້ຄືວ່າໄປທາງຜູ້ສາວເນາະ ຝ່າຍຍິງນີ້ວ່າແຕ່ງງານເອົາເງິນເນາະ ຖືວ່າ ແຕ່ງງານເອົາເງິນນະ ສ່ວນມາກ. ນ້ອງເພິ່ນກະຖືກຕາບາບແບບນັ້ນເນາະ ຫຼາຍປາກຫຼາຍຄໍເວົ້ານ້ອງເພິ່ນວ່າ ໂອ້ຍ ນັ້ນແຫຼະ ແຕ່ງງານເອົາເງິນພໍ່ໃຫຍ່ເພິ່ນຊື່ໆ ວ່າຊັ້ນຊະເນາະ. ແຕ່ວ່າເລື່ອງລາວມັນນີ້ກໍຈັກຊິເປັນແນວໃດພີ່ນ້ອງເອີຍເນາະ ມັນກໍຕ້ອງຢູ່ກັບຄົນສອງຄົນເນາະ ຜົວກັບເມຍ. ໂດຍ ຕາມທີ່ບ່າວຈັນຄາດຄະເນເບິ່ງມັນນີ້ເນາະ ເຂົ້າກັນບໍ່ໄດ້ ບ່າວຈັນຄິດວ່າເນາະ ເພາະວ່າໜຶ່ງມານີ້ ອັນຜູ້ເປັນເມຍນີ້ຍັງນ້ອຍໂພດ ຍັງຢາກຫຼິ້ນ ຢາກຫົວ ຢາກທ່ຽວເນາະ. ໂດຍ ຢາກເຂົ້າສັງຄົມໄວລຸ້ນ ໄປປາຕີ້ ໄປກິນເຫຼົ້າກິນເບຍເນາະ ນຳໝູ່ນຳຄູ່ ໂດຍ ວ່າຊັ້ນຊະ. ແຕ່ວ່າຜູ້ເປັນຜົວນີ້ ບັດຜູ້ທີ່ວ່າງຈາກໂລກນີ້ແລ້ວນະເນາະ ໂລກແບບວ່າໂລກມ່ວນຊື່ນນີ້ ລາວເຄີຍຜ່ານມາເບິດແລ້ວວ່າຊັ້ນ. ແຕ່ວ່າລາວບັດຢາກເຫັນເມຍນີ້ສ້າງຄອບຄົວ ຢາກ ແບບຢາກເຫັນ ຢູ່ໃນ ເມຍເຮັດຢູ່ໃນຄອບຄົວ ເປັນແມ່ບ້ານແມ່ເຮືອນ. ມັນເປັນໄປບໍ່ໄດ້ເດ້ ຜູ້ຍິງຄູ່ມື້ນີ້. ແມ່ນ ຫາຍາກ ຫາຍາກເນາະ ຕ້ອງມາເອົາສາວລຳເພັນພີ້ເດີ ພີ່ນ້ອງ ພີ່ນ້ອງເອີຍ. ສາວລຳເພັນນີ້ຄືຊິຕັດໄດ້ໂລກໂຕມ່ວນມຶນປາຕີ້ນີ້ເນາະ ແລ້ວຊະ ມ່ວນມຶນນີ້. ຄືຊິຢູ່ແຕ່ນຳເຮືອນ ນຳລູກນຳເຕົ້ານີ້ແຫຼະພີ່ນ້ອງ. ຄົບສັງຄົມຢູ່ນຳໝູ່ຄູ່ນີ້ກໍຍັງຍາກ. ບໍ່ໄດ້ ເນາະ ຢູ່ນຳໝູ່ນີ້ຄາວດຽວ ຄືວ່າຢາກຮອດເຮືອນໂລດ. ໄປເຫັນໝູ່ກໍຄືບໍ່ ບໍ່ເຂົ້າກັນໂລດເນາະ. ໂດຍ ຢາກມາຢູ່ແບບຜູ້ດຽວ ຢູ່ນຳລູກເນາະ. ໂດຍ ຢູ່ນຳເຮືອນ ຢູ່ນຳດູແລຕົ້ນໄມ້ຕົ້ນຕອກວ່າຊັ້ນຊະເນາະ. ໂດຍ ຊຶ່ງ ບໍ່ມີວຽກອີ່ຫຍັງກໍຢາກຢູ່ແຕ່ໃນເຮືອນ. ບໍ່ຢາກໄປໃສ. ນັ້ນແຫຼະພີ່ນ້ອງເອີຍເນາະ ກໍຖືວ່າເປັນຂ່າວທີ່ຮືຮາໃນສັງຄົມໃນຄູ່ມື້ນີ້ ໃນໂຊຊຽວພີ່ນ້ອງເອີຍເນາະ. ກໍຖືວ່າ ໂອ້ ກໍມີຫຼາຍຢູ່ໄດ໋ 500 ລ້ານ 19 ມື້ເທົ່ານັ້ນວ່າຊັ້ນພີ່ນ້ອງເອີຍ. ຫຼາຍຄູ່ຫຼາຍຄົນເພິ່ນກໍວ່າ ໂອ້ຍ ແຕ່ງເອົາເງິນ. ພໍ່ຕູ້ເພິ່ນໄດ້ຢູ່ບໍ່ຈັກດອກວ່າຊັ້ນ ພີ່ນ້ອງເອີຍເນາະ. ໂອ້ຍເນາະ ພີ່ນ້ອງເນາະ ກໍບໍ່ເວົ້າເພິ່ນຊະຕອນນັ້ນເນາະ. ໄດ້ບໍ່ໄດ້ກັນເນາະ. ເຂົາຢູ່ນຳກັນພໍແຮງແລ້ວ. ມັນກໍຊິໄດ້ຢູ່ຕິ ຈັກດອກສອງດອກລາວກໍໄດ້ເນາະ. ເອົາ ເວົ້າໂນໂຫມ່ວນ ພີ່ນ້ອງເອີຍເນາະ ກ່ອນຊິລ່ຳລາ. ໂດຍ ໄປປ້າເດີລູກ. ເອີຍ ປີໃໝ່ ພໍ່ລຸງໄປກ່ອນເດີ. ລະວັງ ລະວັງ ໄປປ້າເດີ ໄປປ້າເດີເນາະ. ມາລັກຂະໂມຍເອົານີ້ຂອງລາວນີ້ກໍໄປແລ້ວບາດນີ້ ພີ່ນ້ອງເອີຍເນາະ. ຊິໄປໃຫ້ແຜ່ພັນນັ້ນໃຫ້ລາວກ່ອນ ກັບມັນແຜ່ມັນພື້ນ ດຽວຊິເອົາມາໃຫ້ຄືນເດີ ບາດນີ້ເດີ. ໂດຍ ເນາະ ເອົາມາຕາເຮັດອັນກະຊັ້ງ ອັນລ້ຽງບໍ່ໄດ້ບໍ່ກະ ລາວວ່າຢາກລ້ຽງຢູ່ ລາວວ່າ ພີ່ນ້ອງເອີຍເນາະ. ຢາກລ້ຽງ ລາວລ້ຽງປູປາຢູ່ ພໍໄດ້ປີ້ງໃຫ້ອີຫຼ້າກິນວ່າຊັ້ນເນາະ. ແຕ່ວ່າການເຮັດອັນນີ້ກະ ບ່າວຈັນເຄີຍຈ້າງມານີ້ ລ້ານຫ້າ ຄ່າຊ່າງ ແລ້ວກະອຸປະກອນກະບໍ່ແພງປານໃດ ພີ່ນ້ອງເອີຍ ປະມານລ້ານໜຶ່ງເນາະ. ກະງົບປະມານກະປະມານ 3 ລ້ານນະເນາະ. ໂດຍ ງົບປະມານຄ່າຊ່າງ ທັງຄ່າປູນຄ່າເຮັດ ພີ່ນ້ອງເອີຍເນາະ ກະໄປຊິໄປຢູ່ໃນລາວ 3 ລ້ານກີບເນາະ. ເອົາ ຖ້າຜູ້ໃດຢາກໃຫ້ນ້ອງເພິ່ນໄດ້ລ້ຽງປູລ້ຽງປາກະ ພີ່ນ້ອງເອີຍເນາະ ສະໜັບສະໜູນສາວລຳເພັນລ້ຽງປານີ້ເດີ ພີ່ນ້ອງເອີຍເນາະ. ກະເອົາ ໄປລຸ້ນເບິ່ງໂຕຂອງປາບ່າວທິງກ່ອນ ຊິເປັນແນວໃດເນາະ. ໄປຕິດຕາມເບິ່ງວ່າມັນໄດ້ຜົນ ມັນໃຫຍ່ ລ້ຽງໄດ້ດີບໍ່ ຈັ່ງມາໃຫ້ສາວລຳເພັນລ້ຽງເນາະ. ໄປເນາະ ສາວລຳເພັນເດີ ໄປປ້າເດີ ສະບາຍດີ. ໄປໆ ພີ່ນ້ອງເອີຍເນາະ ເດີນທາງກ່ອນເພື່ອຊິຮອດ ປຸ້ ຊາຍແດນຫວຽດນາມເນາະ. ນີ້ຮາວ ຊິນເຈົ້າ ໄປພີ່ນ້ອງ.